ສະບາຍດີນັກຮຽນທຸກໆຄົນເນາະ, ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັບອາຈານປິນເນາະ, ຊຶ່ງວ່າເປັນຜູ້ດຳເນີນການຮຽນການສອນເຊັ່ນເກົ່າເຊັ່ນເຄີຍເດີ້. ມື້ນີ້ເຮົາຈະຮຽນວິຊາໂລກອ້ອມຕົວເດີ້ພວກຫຼານເດີ້. ມື້ນີ້ເຮົາຈະຮຽນບົດທີ 19 ເນາະ, ຫົວບົດການສືບພັນຂອງສັດເນາະ. ການສືບພັນຂອງສັດນັ້ນ, ຊຶ່ງວ່າບົດຮຽນນັ້ນຈະເປັນແນວໃດ, ເຮົາໄປຮຽນພ້ອມໆກັນເລີຍເນາະ. ການເກີດໃໝ່ຂອງສິ່ງທີ່ມີຊີວິດທີ່ຍັງຮັກສາລັກສະນະພັນຂອງພໍ່ພັນ ແລະ ແມ່ພັນ ເອີ້ນວ່າການສືບພັນເນາະ. ການສືບພັນຂອງສັດມີຢູ່ສອງແບບເດີ້ພວກຫຼານເດີ້. ແບບທີໜຶ່ງ ການສືບພັນແບບບໍ່ອາໄສເພດເນາະ. ແບບທີສອງ ການສືບພັນແບບອາໄສເພດເດີ້ພວກຫຼານເນາະ. ບັດນີ້ເຮົາມາເຂົ້າບົດຮຽນຂໍ້ທີໜຶ່ງເລີຍພວກຫຼານ. ຂໍ້ທີໜຶ່ງ ການສືບພັນຂອງສັດແບບອາໄສເພດເນາະ. ຂໍ້ ກ ລັກສະນະຂອງສັດຕົວຜູ້ ແລະ ຕົວແມ່. ສັດສ່ວນຫຼາຍເພດຜູ້ ແລະ ເພດແມ່ຕ່າງກັນເນາະພວກຫຼານເນາະ, ຕ່າງກັນເດີ້ພວກຫຼານເດີ້, ບໍ່ຄືກັນເນາະ. ຕ່າງກັນທາງດ້ານຂະໜາດເນາະ ແລະ ສີສັນເດີ້ພວກຫຼານເດີ້. ເມື່ອສັດໃຫຍ່ເຕັມທີ່ແລ້ວ, ສັດຕົວຜູ້ມີນ້ຳເຊື້ອເນາະພວກຫຼານເນາະ, ອັນນີ້ແມ່ນສຳລັບຕົວຜູ້ເດີ້. ໃນນ້ຳເຊື້ອມີຈຸລັງເພດຜູ້ ຫຼື ເອີ້ນວ່າອະສຸຈິເນາະ ແລະ ສັດຕົວແມ່ມີຈຸລັງເພດ ຫຼື ເອີ້ນວ່າໄຂ່ເດີ້ພວກຫຼານເດີ້. ບັດນີ້ເຮົາມາເບິ່ງຮູບພາບເນາະ ການສືບພັນຂອງສັດຕົວຜູ້ ແລະ ສັດຕົວແມ່ເນາະ. ອາຈານປິ່ນຍົກມາໃຫ້ພວກຫຼານເບິ່ງຕົວຢ່າງກໍຄື ຮູບພາບທີໜຶ່ງແມ່ນຮູບຕົວໄກ່ເນາະ, ຮູບສັດຕົວໄກ່ຕົວຜູ້ກັບຕົວແມ່ເນາະພວກຫຼານເນາະ ແລະ ຮູບພາບທີສອງກໍຄືຮູບພາບຕົວກົບເນາະພວກຫຼານເນາະ ແລະ ຮູບພາບຕໍ່ມາກໍຄືຮູບຕົວແມງເນາະ ຫຼືວ່າຕົວຈັກຈັ່ນເນາະພວກຫຼານເນາະ. ຮູບພາບສຸດທ້າຍກໍຄືຮູບພາບຕົວປາເດີພວກຫຼານເດີ. ອັນນີ້ແມ່ນຮູບພາບການປະສົມພັນ ຫຼືວ່າການສືບພັນຂອງສັດແຕ່ລະຊະນິດພວກຫຼານເດີ. ຂໍ້ ຂ ການສືບພັນຂອງແມງໄມ້ເນາະ. ເຮົາມາເບິ່ງເລີຍວ່າການສືບພັນຂອງແມງໄມ້ນັ້ນຈະເປັນແນວໃດພວກຫຼານເນາະ. ແມງໄມ້ທຸກຊະນິດເກີດລູກເປັນໄຂ່ເດີພວກຫຼານເດີ, ທຸກຊະນິດເນາະ ເກີດລູກເປັນໄຂ່ ແລ້ວບໍ່ອອກເປັນໂຕອ່ອນໆ ເຊັ່ນ ແມງສາບ, ແມງມ້າ, ໂຕມ້ອນ, ໂຕຍຸງ ແລ້ວກະແມງວັນ ແລະ ສັດອື່ນໆອີກເນາະ ທີ່ເປັນໂຕແມງເດີພວກຫຼານເນາະ ທີ່ວ່າເກີດລູກອອກມາເປັນໄຂ່ແລ້ວບໍ່ອອກມາເປັນໂຕອ່ອນເດີພວກຫຼານເດີ. ບັດນີ້ເຮົາມາເບິ່ງບົດຮຽນຂໍ້ ຄ ຄວາຍເນາະພວກຫຼານເນາະ. ການສືບພັນຂອງກົບ ແລະ ປາ. ສັດຈຳພວກກົບ ແລະ ປາ ມີໄຂ່ທີ່ມີເປືອກຫຸ້ມອ່ອນນຸ້ມ. ໄຂ່ສັດຈຳພວກນີ້ຈຸລັງສືບພັນເພດຜູ້ ສາມາດເຂົ້າໄປປະສົມກັບໄຂ່ຢູ່ນອກຮ່າງກາຍຕົວແມ່ໄດ້ເດີພວກຫຼານເດີ. ເມື່ອຕົວແມ່ວາງໄຂ່ເປັນຝ້າໄວ້ຢູ່ໜ້ານ້ຳແລ້ວ ຕົວຜູ້ຈຶ່ງປ່ອຍນ້ຳເຊື້ອໃສ່. ເມື່ອໄຂ່ຖືກປະສົມແລ້ວ ຜ່ານໄລຍະຟັກຕົວ ມັນແຕກເປັນປາ ຫຼື ຮວກເນາະ ຫຼືວ່າເປັນໂຕອ່ອນເນາະພວກຫຼານເນາະ. ຕົວຢ່າງວ່າໂຕກົບ, ໂຕຂຽດ, ໂຕຄັນຄາກເນາະພວກຫຼານເດີ. ບັດນີ້ເຮົາມາເບິ່ງຮູບພາບທີ່ອາຈານພິນຍົກຂຶ້ນມາໃຫ້ພວກຫຼານເບິ່ງເປັນຕົວຢ່າງເນາະ. ອັນນີ້ແມ່ນການແຕກໄຂ່ຂອງກົບເນາະພວກຫຼານເນາະ ຫຼືວ່າການສືບພັນຂອງກົບເດີພວກຫຼານເດີ. ຂັ້ນຕອນທີໜຶ່ງກໍຈະເປັນແມ່ກົບກ່ອນເນາະ, ເຮົາຕ້ອງໄດ້ແມ່ກົບແມ່ພັນມາກ່ອນ ແລ້ວຕໍ່ມາກໍຈະເກີດໄຂ່ພວກຫຼານ, ເກີດໄຂ່ອອກມາແລ້ວກໍຈະເບາະອອກມາເປັນໂຕອ່ອນເນາະ ແລ້ວກໍເປັນໂຕຂະຫຍາຍຕໍ່ໆກັນໄປພວກຫຼານເນາະ ແລ້ວກໍເປັນກົບໃຫຍ່ທີ່ຖາວອນເນາະ. ຂໍ້ ງ ງົວ ການສືບພັນຂອງໄກ່ ແລະ ເຕົ່າເນາະ. ສັດຈຳພວກໄກ່ ແລະ ເຕົ່າເປັນສັດອອກໄຂ່ເດີພວກຫຼານເດີ. ໄຂ່ສັດຈຳພວກໄກ່ມີເປືອກແຂງ. ສ່ວນໄຂ່ເນາະ, ສ່ວນໄຂ່ຂອງມັນແມ່ນຈຳພວກເຕົ່າມີເປືອກເປັນເຈ້ຍເດີພວກຫຼານເດີ. ໄຂ່ຂອງສອງສັດຈຳພວກນີ້ແມ່ນນ້ຳເຊື້ອຂອງຕົວຜູ້ບໍ່ສາມາດເຂົ້າໄປປະສົມກັບໄຂ່ຢູ່ນອກຮ່າງກາຍໄດ້ເດີພວກຫຼານເດີ. ບໍ່ສາມາດປະສົມຢູ່ນອກຮ່າງກາຍໄດ້ເນາະ, ແມ່ນປະສົມຢູ່ໃນຮ່າງກາຍເດີພວກຫຼານເດີ. ແລ້ວແຕກອອກມາເປັນໄຂ່ ຫຼືວ່າເກີດອອກມາເປັນໄຂ່ເນາະພວກຫຼານເນາະ. ຂໍ້ ຈ ຈອກ ການສືບພັນຂອງສັດລ້ຽງລູກດ້ວຍນ້ຳນົມ. ສັດລ້ຽງລູກດ້ວຍນ້ຳນົມ ໄຂ່ເນາະ, ໄຂ່ຂອງມັນຖືກນ້ຳເຊື້ອຂອງຕົວຜູ້ເນາະພວກຫຼານເນາະ ເຂົ້າໄປປະສົມຢູ່ໃນຮ່າງກາຍຂອງຕົວແມ່ ແລ້ວຂະຫຍາຍຕົວເປັນໜໍ່ລູກຈົນເຖິງເປັນໂຕຢ່າງສົມບູນເນາະພວກຫຼານເນາະ ແລ້ວກໍເກີດອອກມາເປັນໂຕເນາະພວກຫຼານເດີ. ສັດຈຳພວກນີ້ເນາະ ໂຕອ່ອນທີ່ເກີດອອກມາມີຮູບຮ່າງຄ້າຍຄືກັບພໍ່ ຫຼື ແມ່ເນາະ ແລ້ວກໍກິນນ້ຳນົມແມ່ຈົນມັນສາມາດຫາກິນອາຫານເອງໄດ້ເນາະ. ຂໍ້ທີສອງ ການສືບພັນແບບບໍ່ອາໄສເພດເນາະ. ການສືບພັນຂອງສັດບາງຊະນິດເປັນການສືບພັນທີ່ບໍ່ໄດ້ປະສົມລະຫວ່າງນ້ຳເຊື້ອຕົວຜູ້ ແລະ ໄຂ່ເນາະ. ພວກມັນສືບພັນດ້ວຍການແຕກໜໍ່ ຫຼືວ່າໂປລິບ ຫຼືວ່າໄຮດຣາເນາະ ແລະ ອື່ນໆອີກເນາະ. ແລ້ວກໍແບ່ງຕົວອາມີບາເນາະ ພວກຫຼານເນາະ ຂາດອອກເປັນຂໍ້ ແມ່ນບໍ່? ຕົວຢ່າງຄືແມ່ທ້ອງແປ ແມ່ທ້ອງກົມເນາະ ມັນຂາດເປັນທ່ອນເປັນທ່ອນເນາະ ພວກຫຼານເນາະ. ບົດຝຶກຫັດ ຂໍ້ທີ 1 ການສືບພັນຂອງແມງໄມ້ ປາ ໂຕໝາຕ່າງກັນແນວໃດ? ຂໍ້ທີ 2 ການປະສົມພັນພາຍໃນມີຄວາມໝາຍວ່າແນວໃດ? ໃຫ້ພວກຫຼານຍົກຕົວຢ່າງຊື່ສັດການປະສົມພັນພາຍໃນໃຫ້ໄດ້ຫ້າຊະນິດເດີ. ຂໍ້ທີ 3 ການປະສົມພັນພາຍນອກມີຄວາມໝາຍແນວໃດ? ໃຫ້ພວກຫຼານຍົກຕົວຢ່າງຊື່ສັດການປະສົມພັນພາຍນອກໃຫ້ໄດ້ຫ້າຊະນິດເນາະ ພວກຫຼານເນາະ. ໃຫ້ພວກຫຼານແຕ່ລະຄົນໄປອ່ານເນື້ອໃນຄືນ ຫຼືວ່າບົດຮຽນຄືນ ແລ້ວຕອບບົດຝຶກຫັດສາມຂໍ້ນີ້ໃຫ້ຖືກຕ້ອງເດີພວກຫຼານເດີ. ມາຮອດນີ້ການຮຽນການສອນຂອງເຮົາກໍຈົບພຽງເທົ່ານີ້ເນາະ. ພົບກັນໃນຊົ່ວໂມງໜ້າ ຫຼືວ່າບົດໜ້າເດີ. ຂໍຂອບໃຈ.